ສູນກາງສະຫະພັນແມ່ຍິງລາວໄດ້ມີການຈັດຝຶກອົບຮົມກ່ຽວກັບການສ້າງຄວາມເຂັ້ມແຂງໃຫ້ກັບບຸກຄະລາກອນເພດຍິງດ້ານໂພຊະນາການໃນຊຸມຊົນຂອງແມ່ຍິງ ແລະ ເດັກນ້ອຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ຊຸດຝຶກອົບຮົມພາຍໃຕ້ຫົວຂໍ້ການສ້າງຄວາມເຂັ້ມແຂງໃຫ້ບຸກຄະລາກອນເພດຍິງດ້ານໂພຊະນາການໃນຊຸມຊົນຂອງແມ່ຍິງ ແລະ ເດັກນ້ອຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໄດ້ຈັດຂຶ້ນໃນລະຫວ່າງວັນທີ 3 ຫາວັນທີ 7 ສິງຫາ 2026 ນີ້ ຢູ່ທີ່ສູນອົບຮົມແມ່ຍິງລາວ ໂດຍພາຍໃຕ້ການເປັນປະທານຂອງທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ກິດຈະກຳຂອງການຝຶກອົບຮົມໃນຄັ້ງນີ້ແມ່ນຈັດຂຶ້ນໃນອາທິດທີ່ມີການສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນເພື່ອສົ່ງເສີມການລ້ຽງລູກດ້ວຍນົມແມ່ ແນໃສ່ສຳມະນາກອນທີ່ເຂົ້າຮ່ວມໄດ້ສຶກສາຄວາມຮູ້ທາງດ້ານໂພຊະນາການ ເພື່ອປັບປຸງເຮັດໃຫ້ສະພາບໂພຊະນາການໃນຊຸມຊົນຂອງຕົນດີຂຶ້ນ ເປັນຕົ້ນກໍແມ່ນການຂາດສານອາຫານຊຳເຮື້ອ ເຮັດໃຫ້ເດັກນ້ອຍເຕ້ຍໃຫ້ຫຼຸດລົງ 33 ສ່ວນຮ້ອຍ, ການຂາດອາຫານກະທັນຫັນໃຫ້ເດັກນ້ອຍຈ່ອຍຜອມ ໃຫ້ອັດຕາສ່ວນນັ້ນຫຼຸດລົງຢູ່ທີ່ 10.7 ສ່ວນຮ້ອຍ. ໃນຕົວເມືອງແມ່ນມີບັນຫາເດັກທີ່ມີນ້ຳໜັກເກີນ, ເດັກຕຸ້ຍໂພດ ແລະ ໃນຊຸມຊົນແມ່ນມີເດັກເຕ້ຍຈັກຄົນ ເພື່ອເຮັດການສຳຫຼວດຕົວເລກພື້ນຖານ ໂດຍມີການຮ່ວມມືກັນກັບທາງຄູ່ຮ່ວມພັດທະນາລົງໄປສຳຫຼວດຕົວເລກ ແລະ ສະພາບໂພຊະນາການໃນຫົກແຂວງທີ່ໄດ້ເຂົ້າຮ່ວມຂອງການຝຶກອົບຮົມຄັ້ງນີ້ ເພື່ອເປັນການປະກອບສ່ວນເຂົ້າໃນການສົ່ງເສີມສຸຂະພາບຂອງແມ່ຍິງ ແລະ ເດັກນ້ອຍໃຫ້ດີຂຶ້ນ ຈົນສາມາດບັນລຸຕົວຊີ້ວັດທີ່ຄາດໝາຍທີ່ວາງໄວ້ ແລະ ນອກຈາກນັ້ນກໍຍັງມີການວາງແຜນໃນການສ້າງຄວາມເຂັ້ມແຂງທາງດ້ານໂພຊະນາການ, ດ້ານການໃຫ້ຄວາມຮູ້ແກ່ເອື້ອຍນ້ອງແມ່ຍິງໃນຂັ້ນແຂວງ, ຂັ້ນເມືອງ ໄປຈົນຮອດຊຸມຊົນ ເພື່ອນຳໄປເຜີຍແຜ່ໃຫ້ຂໍ້ມູນຂ່າວສານອັນຖືກຕ້ອງ ແລະ ຊ່ວຍເຫຼືອແມ່ຍິງໃນຂົງເຂດທີ່ຕົນຮັບຜິດຊອບ ໃຫ້ເຂົ້າເຖິງການບໍລິການທາງດ້ານສາທາລະນະສຸກ, ການໃຫ້ຂໍ້ມູນຂ່າວສານ, ແນະນຳຊັກຊວນໃຫ້ແມ່ຍິງໄປຮັບບໍລິການຢູ່ສຸກສາລາ, ໂຮງໝໍ ຫຼື ສະຖານການບໍລິການສາທາລະນະສຸກ.